ໄປພີ່ນ້ອງ ຈັກເພິ່ນພາກັນເວົ້າອີ່ຫຍັງ ເພິ່ນດັງເປ້ງໆ ສອງສ່ຽວເພິ່ນກັບພໍ່ຫຼ້າ ບໍ່ໄດ້ພາກັນເມືອ. ໂອ້ຍ ຈັກພາກັນເວົ້າອີ່ຫຍັງ ສຽງດັງເປ້ງປັງເປ້ງປັງ. ຢູ່ສອງຄົນ ສອງຜົວເມຍກໍຖຽງກັນ ມັນໄດ້ປ່ຽນ ມັນໄດ້ປິດ. ຢູ່ສອງຄົນກໍຊ່ຳຢູ່ 10 ຄົນເວີຍ. ສອງຜົວເມຍກໍຖຽງກັນ ຫັ້ນນະເນາະ ກໍຖຽງກັນຢູ່ເລີຍ. ໃສ່ເອງກໍປຶກເອງ ກໍຖຽງກັນຢູ່. ນີ້ວິທີເຂົ້ານີ້ຊິບອກ ວິທີປິດ ສອງຜົວເມຍກໍຖຽງກັນ. ເຂົ້າການເຊື່ອມຕໍ່ນີ້ ຜີກໍບໍ່ພັກໃສ່ແມ່ເນາະ. ຈັດການຊິມນີ້ກໍປິດໄວ້ ຈະໄດ້ບໍ່ໃຊ້ນະ ປິດຊິມສອງກໍປິດໄວ້ ກໍປິດ ມັນຊິດູດສັນຍານການເປີດສອງຊິມນັ້ນ. ມັນດູດຄືກະເທີຍຫັ້ນບໍ່? ເອີ ມັນກໍຂຶ້ນໄດ້ ມັນກໍຂຶ້ນຈັກຂີດແຫຼະ ມັນຂຶ້ນສາມຂີດ. ກະເທີຍດູດເປັນຈັ່ງໃດວະ? ດູດ ຈວບຈວບບໍ່? ຢູ່ລາວຄັນໃສ່ສອງຊິມນະ ມັນຊິດູດສັນຍານກັນ ມັນຊິບໍ່ແຮງ. ມີດູດສັນຍານກັນອີກບໍ່ເດນີ້ນະ? ເອີ ມີບໍ່? ມັນຂຶ້ນສາມຂີດ ປົກກະຕິຂຶ້ນຂີດດຽວແມ່ນບໍ່? ໃສ່ສອງຊິມ ສະຫຼາດແດ່ ເລື່ອງສະຫຼາດ ເປັນສະຫຼາດເລື່ອງອື່ນຫຼາຍເຖາະ. ໂງ່ບາງເລື່ອງ. ເອີ ຮູ້ຈັກແຕ່ຢາກດູດ. ເຮັດຄືນັ້ນ ຈອກເຕັມແກ້ວ ຫຍັງເກາະ ນ້ຳເຕັມແກ້ວ. ເອົາໄດ້ແລ້ວ. ຂ້ອຍກໍແກ້ງໂງ່ໄປงั้ນແຫຼະ ວ່າເຈົ້າຊິສະຫຼາດສ່ຳໃດ. ທີ່ຈິງຂ້ອຍກໍເຮັດເປັນເບິດນັ້ນແຫຼະ. ແມ່ນບໍ່? ເອີ ແມ່ນບໍ່? ຂ້ອຍຫຼອກຖາມ ຫຼອກໂງ່ໆ. ເອີ ຫຼອກໂງ່ຊື່ໆ ຫຼອກໂງ່ໆ. ຫຼອກໄປຫຼອກມາໂງ່ອີ່ຫຼີ. ຊິຮູ້ໄຟຕົວຂາວວ່າມັນສະຫຼາດກວ່າກູສ່ຳໃດ ປະມານນີ້. ເອີ ຈິງໆແລ້ວມັນກໍສະຫຼາດ. ຄືແກ້ງຫຼອກໂງ່ຫຼາຍແທ້ ເຫິງແທ້. ໂງ່ກໍຍອມຮັບນີ້ກວ່າ. ຈັກແລ້ວຫົວຈົນຫງອກນະ ມັນເມື່ອຍຂຶ້ນເຂົາ. ຫົວຈົນຫງອກເນາະ. ຕາຫົວນີ້ສອງສ່ຽວ ແຮງຫງອກກວ່າ ຂ້ອຍເຈົ້າ. ຄືນນີ້ກໍສະຫຼຸບກັບວັນເກີດບ່າວວົງພີ່ນ້ອງ. ເອົາ ແມ່ນບໍ່ ວັນເກີດຂ້ອຍບໍ່ມື້ຄືນນີ້? ເອີ ໄປງົງ ງົງເລີຍ ເຈີມາລາເຮັດເສັ້ນ. ເອີຍ ມີອັນຂັງນິນນີ້ ດາລາຊ່ອງເຈັດຕ້ອງເຂົ້າແລ້ວລະ. ຕຸກກະຕາທອງຕ້ອງເຂົ້າແລ້ວ. ເອີ ນັກປັ້ນມືທອງຕ້ອງມາຫາມາລາແລ້ວລະ. ຄືບໍ່ບອກກ່ອນລ່ວງໜ້າ ຈັ່ງຈະໄດ້ແອັກຕິງດີໆ. ມັນກໍບໍ່ຄືສົມບົດ ມັນກໍບໍ່ສົມແຕ່ວ່າ ແມ່ວ່າຂ້ອຍຊິເຊີໄພເຈົ້າ. ຄົບຮອບຈັກຂວບບົງ? ຮະ? 15 ປີບໍລິບູນ. ມາໂທ້ ບວມແຮງ. ສະແດງວ່າໜ້າໄປໄກຢູ່ຊະ. ໝາຍເຖິງອັນຊິຢູ່ອີກ 15 ປີ. ໂອ້ຍ ຢູ່ໜ້ອຍຕາຍແທ້ ລູກເມຍກໍຍັງບໍ່ທັນໄດ້. ຄ້ານໃຊ້ຊີວິດມັນເມື່ອຍແໝ. ໂອ້ ເອີ ເອີ ມັນເມື່ອຍ. ເກີດມາເສຍຄົນຊື່ໆເນາະ. ເກີດມາ ຢູ່ຮອດ 14 ຊະ ຢ່າຮອດ 15. ເອີ ເອົາ ເຈົ້າວ່າຊິຢູ່ອີກ 15. ຊິຢູ່ອີກ 15 ປີ ເອົາອີກ ລົດລົງອີກ ເອົາ ຕໍ່ລົງຊະ ໃຫ້ຮອດ 14 ກໍພໍ. ປີນີ້ 26 ບວກໃຫ້ 15 ກໍເປັນເທົ່າໃດ? ໂອ້ຍ 30 40 41 ຕາຍ. ເອີ ເສັດ 41 ພໍ. ອາຍຸຮອດສ່ຳຂ້ອຍຕາຍ. ເອົາ ວ່າເທົ່າໃດເລື່ອງຕາຍ ບໍ່ດີ. ໂອ້ ເຈົ້າແລ້ວເວົ້າເອງ. ເຈົ້າຂອງວ່າຢາກຢູ່ 15 ປີ ເພາະວ່າຢູ່ຫາຊິແຕກ 15 ປີ. ຄັນວ່ານີ້ວ່າ ຄວາມສຸກຂອງເຈົ້າຂອງມັນຄືຍັງຫາບໍ່ພໍເລີຍ. ຮູ້ຢູ່ ອີຫຍັງ ຮູ້ຢູ່ອີຫຍັງຄວາມສຸກ ເກີດມາຜູ້ຊາຍນະ. ຄືຫຍັງ? ເປັນຫຍັງບໍ່ຮູ້ ກໍແມ່ນບໍ່? ເຈົ້າໄປຫາມັນພໍ້ເດີ. ຕາມພື້ນຖານຈິງມັນກໍເນາະ ມັນກໍເລື່ອງປົກກະຕິຂອງມະນຸດຢູ່ແລ້ວ. ບໍ່ ມັນບໍ່ໄດ້ແມ່ນປົກກະຕິຂອງມະນຸດ. ບໍ່ ເອີ ຂອງຜູ້ຊາຍ ຄວາມສຸກ ບໍ່ເດ້. ຍັງບໍ່ຈັກ. ເອີ ລາວບໍ່ໄດ້ມັກ ກັນດອກ. ລາວບໍ່ໄດ້ມັກຊະນີ. ອໍ ລາວມັກຄືກັນ. ລາວມັກຄືກັນ. ອໍ ລາວກໍມີຄວາມສຸກແລ້ວ ມຶງເວົ້າວ່າມີຄວາມສຸກກັນ ມັນລາວກໍບໍ່ແລ້ວ. ແຕ່ວ່າລາວມັກຜູ້ຊາຍ. ເອີ ລາວໄປ ແລ້ວຜູ້ສາວຕຳຫຼວດເດ້ຈ້ະ? ເຮີ້ຍ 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 ລາວ ເຮີ້ຍ ເດີ ສັບສົນເລີຍ. ເລີ່ມສັບສົນແລ້ວນະບາດນີ້ພີ່ນ້ອງ. ຈະຖາມໃຜ? ຖາມເຈົ້າສອງຄົນ. ເຈົ້າຕອບເອງກ່ອນ ຄ່ອຍມາຖາມຂ້ອຍ. ຍັງຕອບຕົວເອງບໍ່ໄດ້ເລີຍ ຄົນເຮົາເກີດມາ. ອັນ ເອົາຖາມແມ່ ຖາມອຳມາລາກ່ອນ. ແຕ່ຂ້ອຍນະ ຂ້ອຍຮູ້ ຂ້ອຍເກີດມາເພື່ອຫຍັງ. ເກີດມາເພື່ອຫຍັງ? ເພື່ອອີ່ຫຍັງ? ເຈົ້າເກີດມາເພື່ອຫຍັງ? ໃຫ້ຄຳຕອບບໍ່ໄດ້. ອ້າວ ຢູ່ມາ 40 ກວ່າປີນີ້ນະ ຍັງບໍ່ຮູ້ເລື່ອງ ຍັງບໍ່ໄດ້ຫາເກີດມາເພື່ອຫຍັງ. ບໍ່ແມ່ນຢູ່ໄປເພື່ອຫຍັງ ຄວາມໝາຍເກີດມານະ ເພື່ອໃຊ້ເວນໃຊ້ກຳ ໃຊ້ຊີວິດມາປານນີ້ນະ ມັນເພື່ອ ເອີ ຮູ້ແລ້ວບໍ່ວ່າເພື່ອຫຍັງ ແລ້ວກະອີ່ຫຍັງຄືຄວາມສຸກຂອງເຈົ້າ ອີ່ຫຍັງປະມານນັ້ນນະ. ຄູ່ຄອງບໍ່? ຄູ່ຄອງບໍ່ຄວາມສຸກ? ກໍບໍ່ໄດ້ສະເໝີ. ເງິນທອງບໍ່? ກໍບໍ່ໄດ້ສະເໝີ. ອີ່ຫຍັງຊັ້ນນະ? ມັນບໍ່ມີພຽງພໍຄົນ ມີເງິນແລ້ວກໍຍັງບໍ່ມີຄວາມສຸກ. ຄວາມໝາຍກໍຄືແບບວ່າ ເກີດມາຢູ່ປະມານນີ້ນະ ຫາໄດ້ແລ້ວບໍ່ວ່າຄວາມສຸກເຈົ້າຂອງນັ້ນຄືອີ່ຫຍັງ? ຂ້ອຍຊິບອກ ຄວາມສຸກ ຂ້ອຍຊິບອກເຈົ້າເດີ ເຮັດຕາມທີ່ຂ້ອຍບອກເດີ. ເຈົ້າໄປຫາຟືນມາ ຫາຫຍັງເກາະ ທີ່ກະບອງມາ ດັງໄຟ ກະຕົ້ມນ້ຳເດືອດ ໂດດລົງໄປເລີຍ ມັນສຸກແນ່ນອນ. ສຸກແທ້ ສຸກແທ້ຂະໜາດນັ້ນ. ເຮັດຕາມທີ່ຂ້ອຍບອກເດີ ເຈົ້າຫາບໍ່ພໍ້ອັນຄວາມສຸກນະ. ອີກຫົກມື້ ຫົກມື້ເຮັດຫຍັງ? ໂອ້ຍ ອີກຫ້າມື້. ຫ້າມື້ເຮັດຫຍັງ? ອາທິດ ຈັນ ຄານ ພຸດ ພະຫັດ ສຸກ. ຢູ່ໃຫ້ເລີຍພະຫັດ ວ່າຈະໃສ່ຊະ ຄັນຢາກໃຫ້ສຸກເນາະ. ເອີ ຢູ່ໃຫ້ເລີຍພະຫັດ. ເອົ້າ ໄດ້ແລ້ວ. ຂຶ້ນສອງຂີດຄືເກົ່າ. ຂ້ອຍໂຫຼດຄລິບອີກແລ້ວ. ຂຶ້ນສອງຂີດຄືເກົ່າແລ້ວ. ຄົນເຮົາມັນກໍມີປົກກະຕິຫັ້ນແຫຼະ ມັນກໍມີສຸກ ມີທຸກ ມີເສົາອາທິດ. ຂອງຊີວິດມີສຸກ ມີທຸກ ມີເສົ້າ ມີລ່າເລີງ. ສ່ວນຄູ່ຄອງກໍເປັນອີກ ເອີ້ນວ່າຫຍັງ ສ່ວນປະກອບໜຶ່ງຂອງຊີວິດ. ແມ່ນບໍ່? ບໍ່ເຊື່ອນະ. ບໍ່ເຊື່ອ. ເພິ່ນໄດ້ຖາມພໍ່ຫຼ້າດູ ເກີດມາເພື່ອຫຍັງນີ້? ກໍຢາກມີຄູ່. ອີຫຍັງຄືຄວາມສຸກຂອງລາວນະ? ບໍ່ເຈ້. ບໍ່ແມ່ນ ຖາມ. ບໍ່ແມ່ນຈຸດປະສົງຫຼັກຂອງຂ້ອຍ ຢາກມີຄູ່ ຂ້ອຍຄືຢາກມີ ຢາກກິນ ຢາກລ່ຳ ຢາກລວຍ ຢາກມີເງິນກິນພໍໃຊ້ ບໍ່ຂາດ. ຂ້ອຍຖາມເຈົ້າ. ຢາກໃຊ້ຊີວິດໃຫ້ມີຄວາມສຸກ ບໍ່ມີຄວາມ ບໍ່ແມ່ນ ບໍ່ຕັດ ເລື່ອງຄວາມສຸກນີ້ບໍ່ກ່ຽວກັບເລື່ອງເງິນ. ຕັດອອກໄປ ຄວາມໝາຍຄືຄວາມສຸກຂອງເຈົ້າຫັ້ນນະ ແບບຄືອີຫຍັງເຮັດໃຫ້ເຈົ້າມີຄວາມສຸກຈັ່ງຊີ້ນະ. ເລື່ອງອັນ ມັນກໍ ມັນຕອບບໍ່ໄດ້ດອກ. ເລື່ອງອັນ ບໍ່ ອີຫຍັງທີ່ເຮັດໃຫ້ເຈົ້າມີຄວາມສຸກສຸດໆຫັ້ນນະ? ຕອບບໍ່ໄດ້. ນັ້ນເດ ເຫັນບໍ່ ຂ້ອຍຍັງຕອບບໍ່ໄດ້. ສະແດງວ່າບໍ່ມີຄວາມສຸກ. ເລື່ອງຫອຍມັນ ຍັງມີຄວາມທຸກຢູ່. ມີແຕ່ຊົ່ວຄາວແຫຼະ. ເອີ ເລື່ອງຫອຍມັນກໍມີແຕ່ຊົ່ວຄາວ. ມັນບໍ່ສະເໝີໄປດອກ ມັນບໍ່ສະເໝີໄປດອກ. ບໍ່ ເລື່ອງການມີເຊັກມັນຈະມີຄວາມສຸກບໍ່? ມັນບໍ່ສະເໝີໄປ. ອັນນັ້ນມັນສຸກຊົ່ວຄາວດອກ ອັນນັ້ນມັນສຸກຊົ່ວຄາວດອກເລື່ອງນັ້ນນະ ແຕ່ມັນທຸກຫຼາຍກວ່າ. ຊີວິດທີ່ແບບວ່າ ຊີວິດຄູ່ນະ ມັນສ່ວນຫຼາຍມັນກໍຊິທຸກຫຼາຍກວ່າ ສຸກນຳ ທຸກນຳຫັ້ນລະ. ແມ່ນ ມັນກໍປົນເປິ. ແມ່ນ ແຕ່ວ່າ ຊີວິດມັນກໍຕ້ອງມີທຸກມີສຸກເບິດ. ແມ່ນ ລວຍກໍຍັງມີຄວາມທຸກ. ແຕ່ວ່າສຳລັບຂ້ອຍເດີ ເຂົາເຈົ້າມີເງິນຫຼາຍ ເຂົາເຈົ້າກໍບໍ່ໄດ້ມີຄວາມສຸກເດີ. ແມ່ນ. ສຳລັບຂ້ອຍພັດ ຄວາມສຸກຂອງຂ້ອຍພັດ ມັນກໍປ່ອຍວາງບໍ່ໄດ້ ຄົນເຮົານະ ມັນບໍ່ໄດ້ປ່ອຍວາງໄດ້ດອກ. ມັນປ່ອຍວາງບໍ່ໄດ້. ສະນັ້ນພະພຸດທະເຈົ້າຍັງບໍ່ປ່ອຍ ມີໃຜປ່ອຍວາງເລີຍ. ວ່າເລື່ອງຄວາມສຸກລະເມື່ອຍເນາະ. ຄົນອື່ນ ຄົນນີ້ກ່ອນຊິມາສອນໝູ່ກໍຜ່ານມາຄືກັນເບິດນັ້ນແຫຼະ ສຸດທ້າຍກໍພໍມາສອນໝູ່ແລ້ວກໍເວົ້າເກີນຄວາມເປັນຈິງ. ພະພຸດທະເຈົ້າກໍຜ່ານມາເບິດ ແຕ່ຈັ່ງໄດ້ມາສອນຄົນ ກໍເປັນມະນຸດຄົນໜຶ່ງກ່ອນຈະໄດ້ມາເປັນພະພຸດທະເຈົ້າ. ມັນກໍບໍ່ໄດ້ສະເໝີໄປດອກມະນຸດເຮົານະ. ພະພຸດທະເຈົ້າຄືຫຍັງ? ພະພຸດທະເຈົ້າ ກໍຍັງມີເມຍມາກ່ອນເນາະ ນີ້ຊິວ່າເປັນ ກໍຄົນຢູ່ແລ້ວ. ພະພຸດທະເຈົ້າກໍຍັງມີຄອບຄົວມາກ່ອນ. ແມ່ນ ໃຊ້ຊີວິດມາກ່ອນ ເປັນມະນຸດມາກ່ອນ. ໂອ້ຍ ຂະໜາດນັ້ນ ພະເຢວະກໍຍັງມີຄວາມສຸກ ຄວາມທຸກເນາະ ນະ ພາສາຄົນເຮົາທຳມະດາ ກວ່າເຮົາອີກ. ພະເຢວະຍັງຫາເງິນເກັ່ງກວ່າເຮົານະ ເປັນກິເລດກວ່າເຮົາອີກ. ສຳລັບຂ້ອຍ ຄວາມສຸກຂ້ອຍແລ້ວແຕ່ລະມື້ນີ້ ຂ້ອຍກໍບໍ່ໄດ້ມີອີ່ຫຍັງມາກມາຍນະ ຂ້ອຍນະ. ເຫັນໜ້າລູກມີຄວາມສຸກ. ເອີ ເຫັນໜ້າລູກ ໜ້າເມຍ ເຫັນໜ້າລູກໜ້າເຕົ້ານີ້ກໍມີຄວາມສຸກແລ້ວ. ເຫັນໜ້າເມຍໜ້າລູກກໍມີຄວາມສຸກ. ດຽວຂ້ອຍກໍຊິໄປຫາຄືກັນຊັ້ນນະ ເຈົ້າກໍມີຄວາມສຸກ. ຕື່ນມາກໍ ເອີ ເນາະ ຕື່ນມາໄດ້ຍິນສຽງລູກຄືຊິມີຄວາມສຸກອີ່ຫຼີ. ນຳມາລາ. ກະອີກຢ່າງໜຶ່ງກໍຄືແບບ ຂ້ອຍເປັນຄົນແບບ ແບບວ່າມັກໄປຫຼິ້ນແບບທຳມະຊາດ ທຳມະຊາດຊີ້ນະ. ມັກເຂົ້າປ່າຫາເອງທຳມະຊາດ ນັ້ນແຫຼະຄືຄວາມສຸກຂອງຂ້ອຍ. ແຕ່ວ່າຂ້ອຍບໍ່ມີເວລາໄປຊື່ ຂ້ອຍມັກຢູ່ແບບ ໄປແນວນັ້ນ. ມັນຍັງຕອບມັນຍາກພີ່ນ້ອງ ເລື່ອງຄວາມສຸກນີ້. ພຽງແຕ່ວ່າເຮົາຍັງບໍ່ໄດ້ມີ ຂ້ອຍນະຮູ້ແລ້ວຄວາມສຸກຂ້ອຍຄືຫຍັງນະ ຕ່າງແຕ່ວ່າຂ້ອຍຍັງບໍ່ມີກຳລັງ ແລະກໍບໍ່ມີເວລາທີ່ຕ້ອງໄປຈັ່ງຊີ້ນະ. ມັນຕ່າງກັນຕົວນີ້ແຫຼະ. ຄືວ່ານັ້ນລະ ມີເຮືອນກໍຢາກມີລົດ ມີລົດກໍຢາກມີທີ່ດິນຫຼາຍ. ມີລົດແລ້ວກໍຢາກມີເງິນ ຢາກມີເງິນແລ້ວກໍຢາກມີເວລາບາດ. ຢາກມີຊັບສິນນູ້ນນີ້ນັ້ນເດີ. ແມ່ນ. ມີ ຢາກມີທີ່ດິນ ເພາະວ່າເຮົາຮູ້ແລ້ວ ເຮົາຮູ້ວ່າຄວາມສຸກຂອງເຮົາຄືຫຍັງ ແຕ່ວ່າເຮົາກໍໄປໃນຈຸດໆນັ້ນບໍ່ໄດ້ຫັ້ນເດ້. ແມ່ນ ຄວາມໝາຍຄືມັນຕ້ອງ ໄປບໍ່ໄດ້ ມັນຍັງຄາເລື່ອງເວລາກັບເງິນຈັ່ງຊີ້ເດີ. ເພາະວ່າທຸກຢ່າງມັນກໍຕ້ອງໃຊ້ເວລາຂອງມັນ. ກໍບໍ່ຍາກ ໃຊ້ຊີວິດແຕ່ລະມື້ໃຫ້ມີຄວາມສຸກກໍພໍ. ແມ່ນ ເນາະ ເຖົ້າ ປັດຈຸບັນໃຫ້ມີຄວາມສຸກຫັ້ນນະເນາະ. ເຖົ້າແລ້ວເດ້ເຮີ້ຍ ລ່າສຸດນະ. ເຖົ້າ ເຮີ້ຍ ແລ້ວກໍເຖົ້າແລ້ວນະ. ຂະໜາດວ່າສົງໄສຊິພໍ້ຄວາມສຸກແທ້ໆນີ້ ຈັກຊິປີໃດເດີນີ້ເດີ ເຮືອນແລ້ວບໍ່ ຫຼືແນວໃດ? ຍັງວ່າອີກຫົກມື້ ຫົກມື້. ອໍ ມື້ນີ້ວັນ ມື້ນີ້ວັນເສົາ. ມື້ນີ້ກໍມີແລ້ວ ເດືອນອອກເລີຍ. ບໍ່ ພິ່ນຊິຢູ່ຮອດມື້ວັນສຸກ ວັນສຸກກໍຄືວັນສຸກຫັ້ນເດ້. ດຽວວ່ານີ້ມີຄວາມສຸກຢູ່ ແຕ່ວ່າ ມື້ວານນີ້ເດ້ ກາຍມາເດ້ຄວາມສຸກນະ. ສະຫຼຸບຊິພາກັນເມືອຕອນໃດນີ້ນະ? ບໍ່ ໄປ ເຈ້ພະລະ ນາເອື້ອຍດອກໄມ້ຢູ່ເດ້. ວ່າຊິໄປນາເອື້ອຍດອກໄມ້. ເອີ ພາກັນໄປຫຼິ້ນ. ຄືນນີ້ກໍບອຍເມືອ 10 ໂມງກວ່າພຸ້ນນະ ຊຸມເພິ່ນພາກັນນັ່ງຫຼິ້ນຢູ່ນີ້. ເຈົ້າເມືອກ່ອນ ອຳມາລາໄລ່ກອດຜູ້ບ່າວນ້ອຍຢູ່. ອັນນັ້ນແລ້ວ ຟ້ອນລຳວົງກັນອີກໄດ້ນະ ຟ້ອນລຳວົງ. ອັນນັ້ນແລ້ວຄວາມສຸກ. ປານນັ້ນບໍ່ມີຄວາມສຸກວ່າຊັ້ນ. ເອີ ແມ່ນໄຂ້ຫົວໂກນແລ້ວບໍ່? ອີຫຍັງອັນນີ້ນະ? ກິນເຂົ້າດີດອກ. ໂອ້ຍ ຕາກະບາບບ່າວວົງ. ກິນຢູ່ ມີແນວກິນຢູ່. ແນວກິນບໍ່ກິນ ມັນກິນເຂົ້າດີດອກ. ບໍ່ຢາກນະ. ຢາກຫາກິນເອງ. ເອົາແບບເຮົານັ່ງເພິ່ນ ເຮົາກິນແຊບເດ້. ເອີ ນັ່ງເພິ່ນ. ບໍ່ແມ່ນເຈົ້າຊິຂັບໄປກິນຢູ່. ນັ້ນນີ້ລະ ມາເປັນໝູ່ລາວ ແລ້ວກໍຢາກຊິແຕກຫຍັງກໍຫາກິນເອງລາວວ່າ. ກິນເອງ. ຄັນມາເປັນຜູ້ບ່າວລາວ ລາວກໍຫາເຮັດໃຫ້ກິນ. ອີປອບມັນນອນໄປນອນມາທວງໜີ້ກູ. ເອົ້າ ໃຫ້ກູເປັນແດ່ກໍບໍ່ໄດ້. ອ້າວ ເວົ້າເລື່ອງເງິນມາກໍຫ້ວຍ ເງິນມາແລ້ວແຫຼະ ບໍ່ມີເງິນໃຊ້ເນາະ. ແມ່ນ ມຶງບໍ່ເວົ້າ 3000 ບໍ່ໄດ້ໜີເດີ ເອົາມາພັນໜຶ່ງກ່ອນກໍບໍ່ມີນະ. ເວົ້າເລື່ອງນີ້ແລ້ວ ເຮົາໄປໜີ້ເຂົາ ເຮົາບໍ່ຄ່ອຍຈື່ເດ້. ມື້ອື່ນໄປເອົາຂອງເດີອີນີ້. ບ່າວວົງເມືອມື້ໃດ? ວັນຈັນ. ມື້ອື່ນເຮົາໄປເດີ ໄປເອົາຄວາມມາ ຄວາມມາໃຫ້ບໍ່ໄດ້ໄດ໋ ມັນໜັກໄດ໋. ບໍ່ໄດ້ເອົາລົດໃຫຍ່ມາ. ມີຫຍັງແດ່? ມີສາກກະເບືອ ເດີ ປ້ຳນ້ຳ. ເອົາ ມີປ້ຳນ້ຳ ປ້ຳນ້ຳກັບປະດັນມັນ ອັນລວມແລ້ວທັງຄ່າເຂົາເອົາມາໃຫ້ 2500 ຄ່າປາເມື່ອວານນີ້ 500. ປານະ ເອົາໄປເຮັດແນວໃດປານະ? ປາມາປ່ອຍ ມາປ່ອຍນີ້ນະ. ລວມທັງເບິດ ລວມທັງເບິດເທົ່າໃດ? 3000. ຊິ ເພື່ອມີ ຄ່າປາໝູປາໝາເພິ່ນພີ່ນ້ອງ. ບໍ່ ເທື່ອໃນບັນຊີໄທນະ. ຕູ້ເພິ່ນກໍວ່າເນາະ. ມີແຕ່ເງິນສົດ ເອົາເງິນສົດໄປໃຊ້ກ່ອນ. ເອີ ເອົາໄປເງິນສົດໄປໃຊ້ກ່ອນ ສອງສ່ຽວເພິ່ນ. ຢືມແມ່ນຈັກສອງສາມພັນ. ມີຂ້ອຍເດືອນຮ້ອຍດຽວ. ໄປຢືມ ໄປຢືມເຈົ້າກ່ອນ. ສັ່ງປ້ຳນ້ຳ. ເອົາ ເຈົ້າເອົາ ໃສ່ແລ້ວມາເຕີມນ້ຳມັນ. ສັ່ງປ້ຳນ້ຳ ມີ 300. ເອົາ 300 3000. ເອົາປາມາໃຫ້ເພິ່ນກັບ ບໍ່ເຄີຍໃຫ້ເງິນຂ້ອຍໃຊ້ເຈົ້າ ຂອງ ແລ້ວກໍຄ່າຫຼາຍຢ່າງກັບວາວ ມັນນຳເດ້. ຍັງບໍ່ມີເງິນ ມັນເປັນປ້ຳໃຫຍ່ ສັ່ງວາວ ມັນນຳ. ຂາດເຂີນຢູ່ ຂາດເຂີນ. ງານກໍຕົກຕັ້ງແຕ່ເດືອນ 12. ສະຫຼຸບແນວໃດນີ້ ເກົາຫຼີນີ້ ຊິໄດ້ເກົາຫຼີຫຼືເກົາອັນນັ້ນນີ້? ຊິໄດ້ເກົາ ນັ້ນລະ ຊິໄດ້ເກົາອຳມາລານີ້ແຫຼະ. ເກົາຫຼີນະແນວໃດ? ເກົາຫຼີນະ ມັນອອກເປັນງວດເດ້ ລາຍຊື່ນະ ມັນອອກເປັນງວດ ເປັນງວດ ງວດລະໜ້ອຍຄົນ ໜ້ອຍຄົນ. ແລ້ວມີວີ່ແວວຢູ່? ກໍຟັງຕໍ່ໄປ. ໂອ້ ບັດເຂົາຂາດຄົນໄປແລ້ວ ສຳພາດໄວ້ເຮົາວ່າ. ແມ່ນ ເຂົາເຈົ້າສຳພາດໄວ້. ມັນລັອດ ລັອດໜຶ່ງເຂົາຕ້ອງການຄົນໄປສ່ຳໃດ ສ່ຳໃດ ສ່ຳໃດ. ແມ່ນ ເພາະເຂົາເຈົ້າຕ້ອງການນາຍຈ້າງເດ້ ວ່າຕ້ອງການຫຍັງ ແຮງງານ ເບິດນີ້ກໍງວດໜ້າອີກ ງວດໜ້າ. ແມ່ນ ໄປເລື້ອຍໆ ແຫຼະເນາະ ຈົນກວ່າມັນຊິບໍ່ມີຄົນນະ. ສຳພາດເອົາບັດນີ້ ມາສົ່ງຄົນ ເບິດແລ້ວ ໄປພໍໄດ້ ໄດ້ເງິນກໍຈະແລ້ວ. ເອົາໄປສອງຄົນ ເຮີ້ຍ ເງິນເດືອນຄົນລະ 40000 ກໍຕົກເດືອນລະແສນ ສົມມຸດ. ແມ່ນແລ້ວ ວ່າໄປສອງຄົນ ໄປສອງ ເດືອນລະແສນ ເດືອນລະແສນໃດ໋. ຄືກັບເຂົ້າເຮົາກໍເຮັດເທື່ອດຽວ ເຮົາກໍກິນສອງ ຊີ້ເດ້ ເນາະ. ເອີ ທີ່ແນ່ໆ ສອງຄົນມັນກໍໄດ້ຫຼາຍກວ່າຄົນດຽວຢູ່ແລ້ວ. ໄປໄທຄືກັນ ໄປສອງຄົນກໍໄດ້. ແມ່ນ ໄດ້ເດືອນລະແສນ ບັດນີ້ເອື້ອຍເພິ່ນແຮ່ງ ເຈົ້າຢ່າຄິດມາຊວນຂ້ອຍ ຂ້ອຍບໍ່ໄປ. ບໍ່ໄດ້ຢາກໄດ້ຜູ້ບ່າວເກົາຫຼີບໍ່? ເອົາ ຊິໄປໃຫ້ກໍໄດ້ ແຕ່ວ່າທັງຖ່າຍຄລິບ ທັງອັນນີ້ ເຮັດງານເກົາຫຼີໄດ້ສອງຢ່າງ. ນັ້ນນະ ຄົນລະບ້ານເນາະ ຂະໜາດມັນຫາເງິນຢູ່ເຮືອນໄດ້. ມີຍາດເຈົ້າບໍ່ແມ່ນໄປກ່ອນລະບໍ່? ລາວກໍໄປສຳພາດພ້ອມກັນກັບຂ້ອຍນີ້ລະ. ໃຜ? ຈັກຊື່ຈັ່ງໃດກໍລືມນະ ຫຼືວ່າເປັນພີ່ນ້ອງກັບເຈົ້າ. ເພື່ອຊິໄດ້ໄປເນາະ. ມັນເລົ່າໃຫ້ຟັງ. ສາວເອື້ອເທົ່າໃດ ເຂົາໄດ້ເງິນເດືອນ ສາວເອື້ອໄດ້ເງິນເດືອນ 40000 ເດ້ເນາະ 40000 ສີ່ຫ້າໝື່ນບໍ່ ປະມານນີ້. ສອງຄົນມັນກໍເດືອນລະແສນເນາະ ສົມມຸດກໍເຫຼືອແຫຼະເນາະ. ເດືອນໜຶ່ງປະມານແສນ. ໄປນະ ພໍໄປຫັ້ນແຫຼະ ເດືອນມັນເຫຼືອ. ແມ່ນ ໄປ ສອງຄົນກໍແສນແຫຼະເນາະ. ໄດ້ເຮືອນໄດ້ຊານແລ້ວ. ໄປເອົາບັດມີແຕ່ເຮັດງານຢ່າງດຽວ ບໍ່ໄດ້ໃຊ້ບໍ່ໄດ້ຫຍັງເນາະ. ໄປເຮັດງານ ງານສະຕໍເບີຣີ ແພັກສະຕໍເບີຣີຊື່ໆ ບໍ່ໄດ້ເຮັດງານໜັກເລີຍ. ໄຄຢູ່ ເລືອກໄດ້ແມ່ນບໍ່? ວ່າເຈົ້າຊິຕົກງານ ເລືອກບໍ່ໄດ້ອີກ. ບໍ່ໄດ້ ລໍຢ່າງດຽວ. ມັນເປັນແທັກວ່າເຮົາຊິຕົກງານ ໄດ້ເຮັດງານຫຍັງ ໄປຮອດປຸດ ປຸດວ່າຊັ້ນ ໄປຮອດເກົາຫຼີປັບ ເຂົາເຈົ້າ ອັນນາຍຈ້າງຊິມາເລືອກເອົາເລີຍໃດ໋. ເອີ ວ່າໃຜຊິເອົາໃຜ ເອົາໃຜຈັ່ງຊີ້ ເອີ. ກໍສະແດງວ່າສ່ຽງດວງ ສູ່ໃຜກັບຜູ້ໃດເຂົ້າໂຮງງານມັນກໍສະບາຍ. ບໍ່ແມ່ນຂ້ອຍວ່າຊິ ຂ້ອຍຊິໄປວຽກໂຮງງານເດີ ມັນເລືອກບໍ່ໄດ້ ດີກວ່ານັ້ນຕິ. ອັນນີ້ມັນວຽກ ແລະທີ່ແນ່ໆນະ ເຂົາໄປເລືອກເອົາເຮົາຢູ່ເກົາຫຼີພຸ້ນແມ່ນບໍ່? ແມ່ນ. ບໍ່ໄດ້ວ່າແບບວ່າ ແ ຕ່ວ່າຜູ້ໄປ ເຂົາບໍ່ໄດ້ລັອກງານໄວ້ໃຫ້. ໄດ້ເຮັດ ເຂົາບໍ່ໄດ້ລັອກ ບໍ່ໄດ້ລັອກງານໄວ້ໃຫ້ ຄືພວກພາໄປຄືມີໜ້າທີ່ພາໄປ ວ່າເຂົາຕ້ອງການ ແຕ່ວ່າໄດ້ເຮັດງານແນ່ນອນ ແຕ່ວ່າຄວາມໝາຍຄືເຈົ້າຊິໄດ້ເຮັດງານຫຍັງກໍຕ້ອງໄດ້ເຮັດ. ບັດນີ້ນາຍຈ້າງເຂົາຊິມາເລືອກຄົນເອົາເອງວ່າເຂົາ ແມ່ນ ບໍ່ມີສິດເລືອກ ວ່າງ່າຍຊະ. ບາງຄົນເຂົາກໍເລືອກໃຫ້ແຕ່ຜູ້ຍິງໄດ້ຜູ້ຊາຍເນາະ ເຂົາເລືອກໃຫ້ການງານ ແລ້ວແຕ່ງານ ບາງຄົນເຂົາກໍຢາກໄດ້ຜູ້ຍິງ ບາງຄົນກໍຢາກໄດ້ຜູ້ຊາຍ. ນີ້ເນາະ ເຮົາກໍໄດ້ໄປແບບ ກະເທີຍນະ ສ່ວນໜ້ອຍເດ້ເຂົາຢາກໄດ້ນະ ແຕ່ກໍໄດ້ເຮັດ. ກະເທີຍ ເຂົາມັກແກ້ງ ມັກນີ້ ເຂົາໃສ່ແບກໃສ່ຫາມ ເຂົາມັກແກ້ງກະເທີຍ. ງານເກົາຫຼີມັນໜັກຢູ່ແລ້ວ ເກົາຫຼີ ກໍຢາກໃຫ້ຮູ້ຕິເຂົາເປັນກະເທີຍ. ຜູ້ຊາຍສ່ວນໆເຂົາບໍ່ໄດ້ໃຊ້ ໃຊ້ນາງກະເທີຍພຸ້ນ ເອົ້າ ໄປແບກໄປຫາມນັ້ນ ກໍບໍ່ໃຊ້ແລ້ວເນາະ ໃຊ້ຜູ້ຊາຍຍັງໃຊ້ກະເທີຍກໍ ກະເທີຍຊິເຮັດງານໂຫດກວ່າໝູ່. ກະເທີຍກັບຜູ້ຊາຍຄື ເອີ ເອົ້າ ກໍອັນດຽວກັນຫັ້ນແຫຼ້ວ. ຍັງບໍ່ໄດ້ແປງເພດ ຜູ້ຍິງ ກະເທີຍກໍສອງລ່າງຕົວະ ເປັນທັງຜູ້ຍິງເປັນທັງຜູ້ຊາຍ ເຮັດໄດ້ເບິດ. ບໍ່ມີເນາະ ມີແຕ່ພວກເກ ບໍ່ຄ່ອຍມີເດ້ ບໍ່ມີ ບໍ່ມີ ສາວສອງມີບໍ່? ຫາຍາກນະ ຄືວ່າບໍ່ມີ ຄືວ່າ ແຕ່ສ່ວນນ້ອຍ ເຂົາບໍ່ເປີດເຜີຍ ມີແຕ່ເກນະຫຼາຍ. ຈີນກໍບໍ່ມີຄືກັນ. ແມ່ນ ເຂົາບໍ່ໄດ້ແຕ່ງປະເຈີດປະເຈີດ. ເກົາຫຼີເຂົາບໍ່ໃຫ້ ເຂົາບໍ່ໄດ້ມີກະເທີຍໃດ ຄືວ່າ ຍີ່ປຸ່ນກໍບໍ່ ເຂົາມີແຕ່ມາໄທພີ້ ເຂົາຈັ່ງມາເປັນກະເທີຍ ຄືວ່າເຂົາມາຢູ່ໄທຫຼາຍຄົນ ຫຼາຍຄົນ ປະເທດເຂົາຍັງບໍ່ໄດ້ອັນນັ້ນ. ແບບອັນນີ້ ເກົາຫຼີເໜືອແຮ່ງເຄັ່ງ ຫວຽດນາມນີ້ ມີບໍ່ນີ້? ປະເທດເຂົາບໍ່ໄດ້ອັນນັ້ນ ເຂົາບໍ່ໄດ້ເປີດເຜີຍ ເຂົາບໍ່ໄດ້ອັນແບບອັນນັ້ນແລ້ວ ບໍ່ໄດ້ອັນ ໄດ້ແລ້ວ ບໍ່ແຕ່ງໂຕ ຄັນຜົມຍາວເຂົາເຈົ້າແປງເພດກ່ອນນະ ເຂົາຫ້າມເລີຍ. ເຂົາເຈົ້າແປງເພດ ເຂົາເຈົ້າຊິຊົງຜົມຍາວ ແລ້ວກໍໄປແປງທີ່ເພດນະ ຂ້ອຍຢາກມີລູກບໍ່? ຜົວກໍຍັງບໍ່ໄດ້ ບໍ່ຢາກໃຫ້ລາວມີລູກ. ເຈົ້າມີປັນຍາໃຫ້ເຮັດໃຫ້ຂ້ອຍມີລູກກ່ອນ ຂ້ອຍຈັ່ງຊິໄປແປງເອົາ. ໂອເຄບໍ່? ມັນເປັນເລື່ອງທີ່ຍາກທີ່ສຸດ ແນວຖາມ ແນວຖາມເປັນຫຍັງ? ສະຫຼຸບແລ້ວບໍ່ລົງເອີຍແລ້ວແບບນີ້. ມັນເປັນເລື່ອງທີ່ຍາກທີ່ສຸດໃນໂລກ ໃຫ້ເຈົ້າມີລູກນະ ຖ້າໃຫ້ໂລກແຕກນີ້ງ່າຍກວ່າ ບອກແລ້ວ. ລູກລາວກໍມາ ເອົາລົດບໍ່ວົງຊິງ່າຍລົງນີ້ບໍ່? ຂ້ອຍຊິຊື້ໃໝ່ຢູ່ ຂ້ອຍເມື່ອຍນຳລົດນີ້. ຂາຄ້ຳເຈົ້ານີ້ມັນລຶບລົງ ລຶບລົງເລີຍ ນີ້ໆໆ ຊື້ມາລົດແລ້ວ ມັນຄືຄ່ອຍລົງ ຄ່ອຍລົງເລີຍ. ຂ້ອຍພັນບໍ່ພັນ ອັນເປັນຕົວເລກນະ ດຽວນີ້ນະ. ຄ້ຳບ່ອນທີ່ມັນອັນນັ້ນຕິ ດຽວຫີນໄປ ຄ້ຳ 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 ບໍ່ໄດ້ໃຫ້ຍົກ ຄ້ຳກໍບໍ່ເປັນ. ໂອ້ຍ ຄ່ອຍລູບນັ້ນແໝ. ບໍ່ລົ້ມດອກບາດນີ້. ສະຫຼຸບບໍ່ວົງເພິ່ນຊິມາຢູ່ຮອດອັນວັນຈັນບໍ່? ຈັກຊິໄດ້ເມືອ ແກງໂດນ. ໄປ ເຮົາຊິລົງໄປມື້ໃດນີ້? ລົງໄປໃສ? ຂ້ອຍກໍຊິອັນແປງຕູ້ເອົາໄວ້ໃຫ້. ດຽວຊິບອກດອກ. ຂຶ້ນມາກໍແວະເອົາເລີຍ. ດຽວຊິບອກດອກ ເຮົາຍັງມີວຽກເຮົາຢູ່ເລື່ອງ ໃຫ້ເຈົ້າມີເງິນຊະກ່ອນ ໄປເອົາແນວນີ້ຊະ. ໃຫ້ມີເງິນຊື້ນ້ຳມັນກ່ອນ. ບໍ່ໄດ້ຕູດລາວຫວາ? ເພິ່ນຊິເປັນຄົນເຕີມນ້ຳມັນບໍ່ເຮີ້ຍ? ເອີຍ ແມ່ເຖົ້າຂ້ອຍ ເອົາໄປນຳຊະ ຄັນຊັ້ນກໍໄດ້ ຕິດລົດໄປນຳດອກ ໄປຫຼາຍຄືນຫຼາຍ. ອັນເລື່ອງໄປນີ້ເຮົາບໍ່ບອກເດີວ່າຊິໄປຈັກມື້ ເພາະວ່າລອບນີ້ເຮົາເຄຍວຽກເຮົາເບິດແລ້ວເດ້ ເຮົາເຄຍວຽກມານີ້ 2 ປີແລ້ວ. ໝູໝາກູກໍຂາຍເບິດແລ້ວ. ໝູໝາກູກໍຂາຍເບິດແລ້ວ. ວຽກເງິນ ເລື່ອງເງິນເລື່ອງຫຍັງກໍຖິ້ມແມ່ມັນໂລດ ບໍ່ສົນເລື່ອງເງິນເລື່ອງທອງ. ບາດນີ້ບໍ່ເຄັ່ງຄຽດກັບຊີວິດແລ້ວ ເຮົາອົດມານີ້ 2 ປີແລ້ວ ຕັ້ງແຕ່ເຈົ້າຂອງຢາກໄປໃສມາໃສບໍ່ໄດ້ໄປໃສ. ແມ່ນ ຂ້ອຍແທບຊິບໍ່ໄດ້ໄປໃສເລີຍ 2 ປີແລ້ວ ຕັ້ງແຕ່ຂ້ອຍເລີ່ມ ມໍລະດົກມຶງນະບໍ່ຕ້ອງໄປກັບ ແມ່ນ ກູ ກູນີ້ປ່ອຍມັນຕາຍໄປເລີຍ. ຄັນເປັນຫ່ວງຮົ້ວຫ່ວງສວນ ຄັນເປັນຫ່ວງຮົ້ວຫ່ວງສວນ ຫ່ວງນັ້ນຫ່ວງນີ້ນະ ບໍ່ຕ້ອງໄປ. ໄປບໍ່ໄດ້ແລ້ວ. ເພາະວ່າຂ້ອຍຊິໄປແບບ ອັນນີ້ຈິງຈັງພີ່ນ້ອງ ຂ້ອຍຊິໄປແບບ ຂ້ອຍບອກບໍ່ໄດ້ວ່າຂ້ອຍຊິມາຍາມໃດຫັ້ນນະ ຈົນຂ້ອຍເບື່ອນະ ຂ້ອຍຈັ່ງຊິກັບມາ ເພາະວ່າຂ້ອຍເຄຍວຽກຂ້ອຍໄວ້ແລ້ວພີ່ນ້ອງ. ໄປເລີຍ ອຳລານໄປທ່ຽວ. ຕັ້ງແຕ່ເມຍຂ້ອຍມານມານີ້ ແລ້ວກະເມຍຂ້ອຍໄດ້ລູກ ໄດ້ລູກມາແລ້ວກະລູກໃຫຍ່ບາດນີ້ ມານປະມານ 2 ປີແລ້ວໃດ ເພາະວ່າເຮົາຢາກໄປທ່ຽວກັບເມຍຕັ້ງແຕ່ຊິໄດ້ ຂະໜາດວ່າຢາກໄປອັນນີ້ນະເອື້ອຍ ເຮົາຢາກໄປອີ່ຫຍັງເກາະ ທ່າຝຣັ່ງ ເຮົາບໍ່ໄດ້ເຄີຍໄປຈັກເທື່ອໃດ ເຮົາຢາກໄປຄັ້ງແລກຢູ່ໃນຊີວິດ ທ່າຝຣັ່ງນະໄກເນາະ. ແມ່ນ. ປາກເຊມັນກະ ປາກເຊກໍ ໄກ ແຕ່ວ່າທີ່ແນ່ໆນະຊິລົງພຸ້ນລະ ເຄຍວຽກເຄຍງານໄວ້ເບິດລະ ກໍເລີຍວ່າຊິພາກັນໄປພັກຜ່ອນ. ໄປດຳນາຊ່ອຍບໍ່ສຸກຊ່ຳແລ້ວລະ. ໜ້າອ່ອນ ບໍ່ຕ້ອງໄປດຳລີບຫົວເຂົ່າ. ນາກໍບໍ່ໄດ້ຫຼາຍເນາະ ນາກໍ ເຂົາຈ້າງຄົນບໍ່? ເຂົາຈ້າງຄົນຈັ່ງແລ້ວໄວ ຄັນແມ່ນເຂົາດຳເອງ. ຄົນລຸກ ດຳຫວັງຄືດຳ. ດຽວຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີພີ່ນ້ອງ ໄປແລ້ວ ສະບາຍດີ. ສະບາຍ.